ມື້ນີ້ຫຼໍ່ເນາະ ມື້ນີ້ ໃສ່ເສື້ອ ໂອ້ ສຸດຍອດ ສຸດຍອດ. ໂອ້ ເສື້ອໃໝ່. ເອົາ ນີ້ໃສ່ເກີບຄືບໍ່ໃສ່ນີ້? ບໍ່ໄດ້ໃສ່ ບໍ່ໄດ້ໃສ່ເກີບບໍ່? ໂອ້ ບໍ່ຢ້ານຢຽບຕະປູບໍ່? ໂອ້ ຫ້ອຍຕະປູຫັກໄດ້ໄປຢຽບບໍ່ໄດ້. ອໍ ບ່ອນນີ້ບ່ອນຜະລິດອາຫານນະ ເພາະວ່າບ່ອນນີ້ບ່ອນຜະລິດຜັກເນາະ ບ່ອນນີ້ເນາະ. ໂອ້ ເທ່ເນາະ. ຄົນໆໆໆ ກວບເລີຍ ກວບລົງ. ໃຈຮ້ອນກວ່າໄຟເລີຍນະບາດນີ້ ພີ່ນ້ອງເອີຍ. ອ່ະເນາະພີ່ນ້ອງ ເປີດພາບມາຕອນນີ້ ໂຕ ພີ່ນ້ອງເນາະ ບັນຍາກາດສົດຊື່ນອີ່ຫຼີພີ່ນ້ອງເນາະ ບໍ່ແດດ ບໍ່ຮ້ອນ ບໍ່ໜາວ ພໍດີວ່າຊັ້ນຊະພີ່ນ້ອງເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍເຂົ້າມາຮອດຈອດເຖິງເນາະ ເຮືອນພໍ່ຕູ້ອາເດຍ ຫຼືວ່າພໍ່ຕູ້ 7 ປີເພິ່ນວ່າຊັ້ນຊະເນາະ. ກະມື້ນີ້ກໍເປັນມື້ງາມຍາມດີພີ່ນ້ອງເນາະ ກະເປັນມື້ຂຶ້ນບ້ານໃໝ່ພໍ່ຕູ້ອາເດຍເພິ່ນວ່າຊັ້ນຊະເນາະ. ມື້ນີ້ກະມື້ເຕົ້າມື້ໂຮມວ່າຊັ້ນຊະເນາະ ບໍ່ວ່າຊິເປັນພີ່ນ້ອງ ຫຼືວ່າທາງຊາວບ້ານເພິ່ນກໍມາຍິນດີຂຶ້ນບ້ານໃໝ່ພໍ່ຕູ້ເພິ່ນວ່າຊັ້ນຊະພີ່ນ້ອງເນາະ. ຕອນນີ້ກໍທາງທີມງານເຮົາກໍເຂົ້າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກໍມີແຕ່ວ່າຊິພາພໍ່ແມ່ພີ່ນ້ອງເຂົ້າໄປຊົມບັນຍາກາດຕອນຂຶ້ນບ້ານໃໝ່ເພິ່ນວ່າຊັ້ນຊະເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງຄອບຄົວເພິ່ນ ແລ້ວກໍຂຶ້ນໄປຫາທາງພໍ່ຕູ້ເພິ່ນເນາະພີ່ນ້ອງເນາະ. ໄປເນາະພີ່ນ້ອງ ເຂົ້າມາແລ້ວພີ່ນ້ອງ ບາດນີ້ ປາໂທ້ ພີ່ນ້ອງເອີຍ ບາດນີ້ເນາະ ແຂກສະມາຫຼາຍແທ້ອັນນີ້. ໂອ້ ມີແຕ່ແຂກບໍ່ອັນນີ້ເນາະ. ໂອ້ ຜູ້ຕິດເບີກໍມີພີ່ນ້ອງເອີຍ ໂພດໂພອີ່ຫຼີເນາະ. ປາໂທ້ ແຂກນ້ອຍມາກ່ອນພີ່ນ້ອງເອີຍ. ກໍຄືທາງເດັກນ້ອຍເພິ່ນມານັ່ງຫຼິ້ນຫັ້ນແຫຼະພີ່ນ້ອງເນາະ ບໍ່ແມ່ນມາກິນມາດື່ມດອກ. ມີແຕ່ວ່າທາງສົງໄສຊິເປັນພໍ່ແມ່ເພິ່ນ ຫຼືວ່າເອື້ອຍອ້າຍເພິ່ນ ຊິໃຫ້ນຳຫຼັງຫັ້ນແຫຼະພີ່ນ້ອງ ຄືເພິ່ນມານັ່ງຫຼິ້ນຊື່ໆ ພີ່ນ້ອງເນາະ. ເວລາຊາວບ້ານເພິ່ນມາ ພີ່ນ້ອງເພິ່ນມາກໍຊິ ທາງເດັກນ້ອຍເພິ່ນກໍອາດຊິອອກເນາະ ຫຼືວ່ານັ່ງນຳພໍ່ແມ່ກໍໄດ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ. ອ່ະເນາະພີ່ນ້ອງ ຕອນນີ້ກໍເຂົ້າມາຫາທາງພໍ່ຕູ້ເພິ່ນກ່ອນ. ສະບາຍດີເດີຕູ້ເດີ. ສະບາຍດີເບິດສູ່ຜູ້ສູ່ຄົນ. ໂອ້ ມື້ນີ້ຫຼໍ່ເນາະ ມື້ນີ້ ໃສ່ເສື້ອ ໂອ້ ສຸດຍອດ ສຸດຍອດ. ໂອ້ ເສື້ອໃໝ່. ເອົາ ນີ້ໃສ່ເກີບຄືບໍ່ໃສ່ນີ້? ບໍ່ໄດ້ໃສ່ ບໍ່ໄດ້ໃສ່ເກີບບໍ່? ໂອ້ ບໍ່ຢ້ານຢຽບຕະປູບໍ່? ໂອ້ ຫ້ອຍຕະປູຫັກໄດ້ໄປຢຽບບໍ່ໄດ້. ເນາະ ໂອ້ ບັນຍາກາດເຊົ້າໆ ພີ່ນ້ອງເອີຍ. ເຂົ້າມາເຕົ້າມາໂຮມກັນພີ່ນ້ອງເນາະ. ເພິ່ນກໍເລີ່ມຫຼັ່ງໄຫຼມາພີ່ນ້ອງເອີຍ ບ່ອນເຮືອນໃກ້ເຮືອນຄຽງກໍຊິມາຄືກັນພີ່ນ້ອງເນາະ. ໂອ້ ໂຕ ພີ່ນ້ອງເອີຍ ມື້ນີ້ກໍຖ້າເບິ່ງເມນູເນາະພີ່ນ້ອງ ວ່າເພິ່ນເຮັດຫຍັງແດ່. ດຽວຖ້າລຸ້ນອີກ EP ຕໍ່ໄປພີ່ນ້ອງເນາະ. ຕອນນີ້ເພິ່ນກຳລັງຈັດແຈງນ້ຳ ແລ້ວກະອາຫານມານຳຫຼັງພີ່ນ້ອງເນາະ. ສັ່ນໝາກກະລັອກລະ. ສະບາຍດີເດີ ທາງນີ້ເດີ. ໂອ້ ມື້ນີ້ກໍແຕ່ງໂຕສຸພາບຂະໜາດເນາະພີ່ນ້ອງເນາະ ແຕ່ລະຜູ້ລະຄົນກໍໄດ້. ໂອ້ ແຮງ ໃສ່ເສື້ອບ່າວຈັນພີ່ນ້ອງເນາະ. ເສື້ອທີມງານຫັ້ນແຫຼະພີ່ນ້ອງເອີຍ. ຕື່ນຈັກໂມງມື້ນີ້? ຫຶ? ຕື່ນແຕ່ຈັກໂມງ? ຈື່ຢູ່ບໍ່? ໃຊ່ໂມງ 7 ໂມງ 7 ໂມງບໍ່? ໃຊ້ແຂນຢູ່ບໍ່ໂມງນະ? ແຂນຢູ່ບໍ່ມື້ນີ້? ໂອ້ ນີ້ພີ່ນ້ອງເນາະ ໂມງ ບໍ່ໄດ້ຕິດໄຟມັນເນາະ ຕິດໄຟໃສ່ມັນຫຸ່ງຈ້າຂຶ້ນມັນ ຄືຊິຄັກນະ. ຄັກໆໆ ພີ່ນ້ອງເອີຍ ບັນຍາກາດ ລູກຫຼານກໍມາຫຼາຍເນາະ. ໂອ້ ລູກຫຼານນີ້ຫຼາຍຄັກອີ່ຫຼີພີ່ນ້ອງເອີຍ. ຜູ້ ເປັນຄອບຄົວທີ່ອົບອຸ່ນແລ້ວພີ່ນ້ອງເນາະ ບັດນີ້ເນາະ. ຫຼາຍຜູ້ຫຼາຍຄົນມາເຕົ້າມາໂຮມກັນແລ້ວພີ່ນ້ອງເນາະ. ສະບາຍດີນ້ອງທາຍ. ໂອ້ ເຈົ້າເຮັດຫຍັງລູກມື້ນີ້? ຮະ? ໄປເຮັດຊ່ອຍວຽກເພິ່ນບໍ່? ໂດຍ ໂອເຄ ໂອເຄ. ໂອ້ ມາແຕ່ໃສນີ້? ໂອ້ ສະບາຍດີ ສະບາຍດີ. ມາແຕ່ເບິ່ງຜູ້ແສບຜູ້ສາວເນາະ. ໂອ້ ແຫຼະ ແນວນັ້ນບໍ່? ຝາກຄວາມຄິດຮອດໄວ້ເຖິງນ້ອງຫຼ້ານ້ອຍເນາະ ຈາກນ້ອງຊອນຫ້ອຍ. ແນວນັ້ນບໍ່? ລອງເວົ້ານົວມ່ວນຊິເດີພີ່ນ້ອງເນາະ. ອໍ ໂຕ ມື້ນີ້ບັນຍາກາດດີເນາະ ບ່າວເຜິ້ງເນາະ. ໂດຍ ໂອ້ ວິວ ທິວທັດພູເຂົາພູເຂົາ. ແມ່ນໆ ອໍ ງາມເນາະ ບໍ່ຮ້ອນບໍ່ໜາວ ມື້ນີ້ຝົນຄືຊິຕົກນີ້ແຫຼະ. ມຸກເຂົ້າໄດ໋ ຄັນວ່າຊາຍໆ ຕົວນີ້ນີ້ມັນຮອດມຸກເຂົ້າ ອັນນີ້ກໍຫາກັນ 7 8 ໂມງພີ່ນ້ອງເນາະ. ໂອ້ ມຸກເຂົ້າບໍ່ນີ້? ເອົາ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ໂອ້ ເອົາໝໍ້ໄປຕົ້ມຫຍັງນ້ອງທາຍ? ຮະ? ອະໄລເກາະ? ຕົ້ມຫຍັງເກາະອັນນີ້? ບໍ່ຮູ້ບໍ່? ໂອ້ ເພິ່ນໃຊ້ໄປເອົາໝໍ້ບໍ່? ໂອ້ ພີ່ນ້ອງເອີຍ ເພິ່ນມາເຮັດ ຄືບ່ອນເຮັດກິນເນາະ ພີ່ນ້ອງເນາະ. ບ່ອນເພິ່ນເຮັດກິນ ພີ່ນ້ອງເນາະ. ອໍ ບ່ອນນີ້ບ່ອນຜະລິດອາຫານນະ. ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ໂດຍ ຜະລິດອາຫານ ໂຮງງານຜະລິດເລີຍ ໂຮງງານຜະລິດ. ເອົາ ສະບາຍດີເດີ ທາງງານເຮົາພ້ອມ. ໂດຍ ອໍ ຕົ້ມພຽງເດ້ນະເນາະ. ຄັກໆ ໝູ ຂົ້ວໝູ. ໂອ້ ຕົ້ມໝູ ຂົ້ວໝູເນາະ. ເມນູໝູກັບເມນູປາມື້ນີ້. ໂຄກກັບນ້ຳມື້ນີ້ເນາະ. ເມນູ ໂຄກກັບນ້ຳ ທາງບ່າວບຸນສາລະວັນຊື້ຫຍັງ ລາບບໍ່? ລາບຊີ້ນ. ໂອ້ ມີລາບຊີ້ນ. ປະມານເປັນ 10 ພຸ້ນໄປຈັກ 10 ຊຸດພຸ້ນໄປຈັກເນາະ ຫຼືວ່າຫ້າຊຸດພຸ້ນແຫຼະ ເພິ່ນຊື້ມາ. ມາອັນເພີ່ມເຕີມອີກ. ໂອ້ ໄປໃສ່ລົງຂາຕະລ່າງກ່ອນເດີ. ຄວັນອີກແລ້ວນີ້. ນັ່ງຢູ່ພີ່ນ້ອງເອີຍເນາະ. ເພາະວ່າບ່ອນນີ້ບ່ອນຜະລິດຜັກເນາະ ບ່ອນນີ້ເນາະ. ໂອ້ ເທ່ເນາະ. ຄົນໆໆ ກວບເລີຍ ກວບລົງ. ໃຈຮ້ອນກວ່າໄຟເລີຍນະບາດນີ້ພີ່ນ້ອງເອີຍ. ຄົນໆໆ ຄົນຮ້ອນກວ່າໄຟອີກເລີຍບາດນີ້. ເປັນໃຜໃຈຮ້ອນ ປະຕູເວົ້າຈຶ່ງ ມີແຕ່ຄົນໃຈຮ້ອນ. ໝໍ້ເພິ່ນກໍຈຶ້ງຢູ່ພີ່ນ້ອງເນາະ ມັນດີລະ ໃຫ້ອັນໝູສຸກຄັກໆເນາະ. ຫອມເນາະ. ຫອມ ຢ່າຄືເຂົ້າປຸ້ນ. ໃສ່ເຄື່ອງຄຽງອີ່ຫຍັງກໍຄືຫອມ. ຢ່າຄືກິນເຂົ້າປຸ້ນບໍ່ຈັນ? ເຂົາວ່າຢ່າຄືຄ້າຍໆເຂົ້າປຸ້ນວ່າ. ຮັບຮອງທຸກຄົນທີ່ໄດ້ກິນ ອັນວ່າເມນູນ້ອງຫຼ້ານ້ອຍນີ້ ມີຄ່າທຸກຄົນເນາະ ເພາະວ່ານ້ອງເພິ່ນໃສ່ຄ່າເດ້. ແມ່ນໆ ໂອ້ ສຸດຍອດ ສຸດຍອດ. ນ້ອງກໍຢາກໃຫ້ມີຄ່າ. ເນາະ ເອົາ ນີ້ປາກໍມີຄ່າຄືກັນເພິ່ນໃສ່ເນາະ. ຮັບຮອງແຊບແນ່ນອນ. ສີ່ແມ່ຄົວພີ່ນ້ອງ ສີ່ ຫ້າ ຫົກ ບໍ່ໄດ້ເນາະ ນ້ອງອັນ ໄມ້ ນ້ອງອັນ ນ້ອງຫຍັງກໍນ້ອງເຈົ້ານະ? ສະບາຍດີ ສະບາຍດີ ນ້ອງໂນລາເນາະ. ນ້ອງມະໂນລາ ນ້ອງມະໂນລາ. ໂອ້ ຊື່ງາມອີ່ຫຼີເນາະ ມະໂນລາ. ຊື່ງາມ ຄົນກໍງາມ. ເອົາ ນ້ອງຫຼ້າ ອັນອ້າຍລົງໄປທາງລຸ່ມກ່ອນເດີ ຊະເດີ ດຽວຈັ່ງວ່າກັນເນາະ. ສະບາຍ. ມື້ນີ້ເມນູປາຊິເຮັດໄດ້ເດ້ ປານີ້ເນາະ. ຂົ້ວກ່ອນແລ້ວກໍແກງ. ອໍ ເອົ້າ ຂົ້ວແລ້ວກໍແກງບໍ່? ຂົ້ວໄປສຸກແລ້ວກໍແກງ. ບໍ່ແມ່ນປາກະປ໋ອງສີ່ແມ່ຄົວເນາະ ປາກະປ໋ອງສີ່ແມ່ຄົວ. ແມ່ຄົວຫຼາຍອີ່ຫຼີຊິເນາະນີ້. ໂອ້ ແລ້ວໄວຢູ່ດອກພີ່ນ້ອງເນາະ. ແຂກເຮົາກໍຊິໄດ້ກິນໄວຢູ່ດອກ. ຖ່າຍຄລິບທີມງານຖ່າຍອາຈານ. ອໍ ເສື້ອຄັກເລີຍ ຍັງນັ້ນຢູ່ເນາະ. ຍັງປະ ຢ່າຫາມື້ຊະກ່ອນເດີ ຈັກຊັກເດີ. ໂດຍ. ຈັກໜ້ອຍຂ້ອຍກໍຊິລົງໄປໃສ່ຈັກໜ້ອຍນີ້ ຢ້ານລື່ນເດ້ ຢ້ານລື່ນຊຸມເຈົ້າເດ້ ຂ້ອຍກໍຊິລົງໄປໃສ່ຈັກໜ້ອຍນີ້. ຕອນນີ້ບໍ່ໄດ້ໃສ່ພີ່ນ້ອງ. ໂອ້ ຫອມ ຫອມ ມັນເຕະດັງເຕະປາກເລີຍພີ່ນ້ອງບາດນີ້. ອໍ ເຫຼືອສອງຕອກເນາະ ມື້ນັ້ນຄືວ່າຍັງບັກຫຼາຍ. ໜັງ ລະຄອນພີ່ນ້ອງເອີຍ ພາບພະຍົນ. ເອົາຊີມເບິ່ງບາດນີ້ ສຸກແລ້ວບໍ່ ຈັ່ງຊີມນະ? ຊີມນະ ສຸກເຕັມທີ່ແລ້ວ. ໄປໄດ້ລົດຊາດ ຊີມເດົາ ຊີມເອງ. ເຊຟຕ້ອງຊີມເອງນຳໄດ໋ເນາະ. ເຊຟຕ້ອງຊີມນຳວ່າຊັ້ນ. ໂອເຄ ຊີມນ້ຳມັນ ບໍ່ໄດ້ຊີມຕອນເນາະ. ເປັນໃດ? ຖ້າມັນແຫ້ງກ່ອນບໍ່? ລົດຊາດແບບບໍ່ຮູ້ສຶກບໍ່? ບໍ່ຮູ້ສຶກຫຍັງເລີຍ ຫຼືວ່າຕື່ນແຕ່ເຊົ້າໂພດບໍ່? ໃດ ປາກຍັງນອນຢູ່ເນາະ ປາກຍັງບໍ່ຕື່ນ ປາກຍັງນອນຢູ່ ປາກນະ ລົດຊາດຍັງປະ ຍັງນອນ. ບາດມາຕື່ນບາດນີ້ ບາດນີ້ຮຽບຮ້ອຍເລີຍບາດນີ້. ອໍ ໂຕ ໃສ່ຫຼາຍແຊບຫຼາຍ. ໝໍ້ມັນຕ້ອງແບບໝໍ້ຄາງໃຫຍ່ໆເນາະ ມັນຈັ່ງຄົນງ່າຍ. ມື້ນີ້ມີຈັກເມນູມື້ນີ້ ມີຫຍັງແດ່? ສາມ ສາມທັງນັ້ນບໍ່? ສາມທັງລາບເນາະ. ໂອ້ ຖືວ່າສ່ຳນີ້ກໍຄືໂອເຄແລ້ວພີ່ນ້ອງເນາະ. ຖືວ່າໂອເຄແລ້ວພີ່ນ້ອງເນາະ. ສາມເມນູ. ຮະ? ຍັງຕົວໃດອີກ? ມັນມີຕົວໃດອີກ? ໝົດແລ້ວເນາະ. ໝົດແລ້ວ. ອົດໃຈລໍ ອົດໃຈລໍຈັກໜ້ອຍພີ່ນ້ອງເນາະ. ຕອນນີ້ກໍຍັງຊ່ວງຍັງເຊົ້າຢູ່ພີ່ນ້ອງເນາະ. ລໍແຂກເພິ່ນມາພໍດີເລີຍ. ພໍດີເພິ່ນເມືອກ່ອນ ບໍ່ແມ່ນຢູ່. ເອົາເນາະພີ່ນ້ອງ ຕອນນີ້ກໍມາເບິ່ງທາງເຮືອນເພິ່ນຂຶ້ນກ່ອນເນາະພີ່ນ້ອງ ເພາະວ່າຕອນນີ້ເພິ່ນກຳລັງເຊີນຊາວບ້ານເພິ່ນຂຶ້ນເທິງເຮືອນວ່າຊັ້ນເນາະພີ່ນ້ອງເນາະ. ມາເບິ່ງບັນຍາກາດຢູ່ຂ້າງເທິງກ່ອນພີ່ນ້ອງເອີຍ ບາດນີ້. ຄັກຫຼາຍ ຄັກຫຼາຍພີ່ນ້ອງເອີຍເນາະ. ເອົາ ກຳລັງກຽມພີ່ນ້ອງເນາະ ກຽມເຄື່ອງກຽມຂອງ ຕຽມເຊີນຮັບແຂກ ຫຼືວ່າຊາວບ້ານເພິ່ນນັ້ນແຫຼະ ພີ່ນ້ອງເພິ່ນນັ້ນແຫຼະເນາະ. ເອົາ ປູສາດພີ່ນ້ອງເນາະ. ພີ່ນ້ອງເນາະ. ກຳລັງຈັດແຈງພີ່ນ້ອງເນາະ ບາດນີ້ເນາະ ຈັດແຈງ ຈັດແຈງ. ກໍຄືບໍ່ມີການຜູກແຂນເນາະພີ່ນ້ອງເນາະ ເພາະວ່າເພິ່ນເຂົ້າພະເຢຊູເນາະ. ແຕ່ກໍມີ FC ທ່ານໜຶ່ງເນາະພີ່ນ້ອງ ເພິ່ນກໍຄອມເມັນມາວ່າ ໄປເຮັດວຽກໄດ້ເນາະພີ່ນ້ອງເນາະ ເພິ່ນວ່າພະເຢຊູນີ້ສາມາດເຮັດວຽກໄດ້ ແຕ່ວ່າກໍບໍ່ຮູ້ວ່າບ້ານເພິ່ນຖືກັນແນວໃດແນວໃດເນາະ ກໍບໍ່ຮູ້ນຳເພິ່ນຄືກັນພີ່ນ້ອງເນາະ. ປະຕູເພິ່ນຂະໜາດເລີຍພີ່ນ້ອງເອີຍ ໜິບໃນຄັກ ສຸດຍອດ ຫຼໍ່ຂະໜາດ. ພີ່ນ້ອງເນາະ ເບິ່ງຂ້າງໃນກ່ອນ ຍັງເຫຼືອສ່ຳຫຼາຍສ່ຳໃດ. ໂອ້ ທາງນີ້ກໍຊິເປັນເຂົ້າເນາະພີ່ນ້ອງ ເຂົ້າຕຽມໄວ້ ເຂົ້າແລ້ວກໍກັບນ້ຳເນາະ. ເດ້ພີ່ນ້ອງເອີຍ ນ້ຳແລ້ວກໍເປັນໝອນພີ່ນ້ອງເນາະ. ໂອ້ ຄັກແຕ່ບັນຍາກາດພີ່ນ້ອງເນາະ ບັນຍາກາດຕອນເຊົ້າໆ ພີ່ນ້ອງເນາະ ມືດຄຶ້ມ ເມກປົກຄຸມພູຜາເນາະພີ່ນ້ອງ ເມກປົກຄຸມວ່າຊັ້ນຊະ. ຖ້ວຍບ່ວງ ໝໍ້ແຫກ ແຕ່ກະໂປະເຄີຍໄປໃສ່ແລ້ວເນາະພີ່ນ້ອງເນາະ. ສະບາຍດີທາງນີ້ ເປັນໃດ ບັນຍາກາດຄຶກຄື້ນ ດີໃຈບໍ່? ດີໃຈຫຼາຍເນາະ. ທາງບ່າວເບວເພິ່ນເນາະພີ່ນ້ອງ ໂອ້ ລາວກໍເຮັດຊ່ອຍພໍ່ລາວເຮັດວຽກກໍໄດ້ພີ່ນ້ອງເນາະ. ຄືເພິ່ນນີ້ເປັນຜູ້ໃຫຍ່ໃນເຮືອນແມ່ນບໍ່? ເຈົ້າເປັນຄົນນັ້ນກົກເລີຍບໍ່? ລາວເປັນຄົນກົກບໍ່? ໂອ້ ເປັນລູກຊາຍກົກເລີຍເນາະ. ລາວກໍຊ່ອຍພໍ່ລາວເຮັດວຽກພີ່ນ້ອງເນາະ ຊ່ອຍເຮັດເຮືອນນີ້ແຫຼະພີ່ນ້ອງ ກໍຈົນແລ້ວພີ່ນ້ອງເນາະ. ໂອ້ ທາງບ່າວເບວເພິ່ນ ບາດນີ້ກໍຊິໄດ້ຂຶ້ນເຮືອນໃໝ່ແລ້ວບາດນີ້ເນາະ. ທາງຄອບຄົວເພິ່ນກໍດີໃຈຫຼາຍເນາະ ດີໃຈຫຼາຍ. ໂດຍ ຕອນນີ້ກໍທາງຊາວບ້ານເພິ່ນກຳລັງຂຶ້ນມາທາງເຮືອນເນາະ ຕຽມລໍຮັບປະທານອາຫານ ຫຼືວ່າບໍ່ມີພິທີຫຍັງດອກເນາະພີ່ນ້ອງເນາະ ຄືເພິ່ນເຂົ້າພະເຢຊູຫັ້ນແຫຼະພີ່ນ້ອງເອີຍ ບໍ່ມີຫຍັງຫຼາຍ. ໂອ້ ເດັກນ້ອຍຫຼາຍອີ່ຫຼີເນາະພີ່ນ້ອງເນາະ ມີແຕ່ຄົນນ້ອຍຄັກອີ່ຫຼີ. ໂອ້ ທາງນີ້ກໍມາ ເອົາ ສະບາຍດີ ກ້ອງແດ່ ສະບາຍດີລູກ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີ ທຸຍາ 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 ບໍ່ຈັກທຸຍາ ເຮັດບໍ່ເປັນ ບໍ່ເຄີຍເຮັດເນາະ. ທາງນີ້ຮູ້ແລ້ວ ທາງນີ້ນະ ເພາະວ່າເພິ່ນເຄີຍໄດ້ອອກໂລກໂຊຊຽວຫຼາຍແລ້ວພີ່ນ້ອງເອີຍ ທັງສອງຄົນເພິ່ນນີ້ ສອງນ້ອງນ້ອຍເພິ່ນເນາະ. ໂອ້ ລາວກໍຫົວພີ່ນ້ອງເອີຍ ລາວເຫັນມື້ນັ້ນລາວແບກຟືນພີ່ນ້ອງເອີຍ ໂອ້ ຕົວຫາມຟືນ ໝອກມ້ອຍ ໝອກມ້ອຍໄປພີ່ນ້ອງເອີຍ. ຄັກຢູ່ ຄັກຢູ່ ລາວເຮັດວຽກຊ່ອຍພໍ່ແມ່ລາວເນາະ ທັງນ້ອງສຸດ ແລ້ວກໍນ້ອງແຊບ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງ ຕອນນີ້ກໍລົງມາຢູ່ຂ້າງລ່າງແລ້ວເນາະ ພີ່ນ້ອງເນາະ. ກໍຄືບັນຍາກາດຊ່ວງນີ້ ຕອນເຊົ້າໆນີ້ ກໍຍັງລໍອັນຫຍັງກໍ ອາຫານສຳເລັດເສັດສິ້ນເນາະ ພີ່ນ້ອງ. ກໍລໍອາຫານສຳເລັດເສັດສິ້ນ ແລ້ວກໍມີການຮັບປະທານອາຫານ ແລ້ວກໍພິທີຫຍັງກໍມີແຕ່ວ່າລໍຕິດຕາມເບິ່ງ EP ຕອນຕໍ່ໄປເນາະ ພີ່ນ້ອງເນາະ. ຕອນນີ້ກໍຄືວ່າທາງຊາວບ້ານເພິ່ນກຳລັງເຮັດຢູ່ເຮັດກິນເນາະ ພີ່ນ້ອງ. ທາງພີ່ນ້ອງເພິ່ນກໍໄດ້ເຮັດຢູ່ເຮັດກິນ ຈັດແຈງເຄື່ອງໃຊ້ ຂອງກິນຫັ້ນແຫຼະ ພີ່ນ້ອງເນາະ. ຕອນນີ້ກໍບໍ່ວ່າຊິເປັນນ້ຳອັດລົມບໍ່ ເປັນນ້ຳດື່ມ ຈອກແຈກກໍມາເອົາໄວ້ເປັນທີ່ລຽບຮ້ອຍແລ້ວ ມີແຕ່ລໍອາຫານສຸກເນາະ ພີ່ນ້ອງເນາະ. ເພາະວ່າທາງນ້ອງໆ ຫຼືວ່າທາງສາວຫຼ້ານ້ອຍເພິ່ນ ແລ້ວກໍທາງໝູ່ຄູ່ເພິ່ນຫັ້ນແຫຼະເນາະ ກຳລັງເຮັດຢູ່ເຮັດກິນຢູ່ ພີ່ນ້ອງເນາະ. ເມນູກໍສາມເມນູ ສີ່ເມນູນີ້ແຫຼະເນາະ ບໍ່ວ່າຊິເປັນລາບ ແລ້ວກະຂົ້ວຊີ້ນ ແລ້ວກະຄືຊິເປັນແກງປາເນາະ ພີ່ນ້ອງ. ຖືວ່າສ່ຳນີ້ກໍຖືວ່າໂອເຄແລ້ວເນາະ ພີ່ນ້ອງເນາະ. ກໍຕາມເນາະ ພີ່ນ້ອງ ການຢູ່ການໃຊ້ຊີວິດນີ້ເນາະ ບໍ່ຈຳເປັນຕ້ອງຫຼູຫຼາ ພີ່ນ້ອງ ບ່າວນ້ອຍຄິດວ່າເນາະ. ເພິ່ນມີຄວາມສຸກ ເພິ່ນກິນຫຍັງຢູ່ຫຍັງຕາມເພິ່ນຢູ່ຫັ້ນແຫຼະເນາະ ພີ່ນ້ອງ. ຖືວ່າສ່ຳນີ້ກໍຖືວ່າໂອເຄແລ້ວເນາະ ພີ່ນ້ອງເນາະ. ໄດ້ກິນສ່ຳນີ້ກໍໄດ້ ຖືວ່າເພິ່ນກໍດີໃຈຫຼາຍແລ້ວ. ທາງບ່າວນ້ອຍກໍ ໂອ້ ເນາະ ພີ່ນ້ອງ ເຫັນທາງເພິ່ນດີໃຈກໍດີໃຈຫຼາຍ ພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ຝົນຕົກແລ້ວ ພີ່ນ້ອງເນາະ. ໂດຍ ເອົາຊະ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ. ໄປ ພີ່ນ້ອງ ໄປລີ້ຝົນກ່ອນ ໄປ ໄປ ໄປ.